ວິຖີຊີວິດຊາວເທີນຊົນເຜົ່າກາໂດ. ໄດ້ຈັກໂຕປາ? ໄດ້ຫຼາຍຢູ່ບໍ່? ເອົາ ສະບາຍດີທຸກຄົນ ສະບາຍດີອີກເທື່ອໜຶ່ງ. ຕອນນີ້ຜົມຢູ່ທີ່ບ້ານໜອງເຄີຍ ເຮືອນຕ່ຳຄົນດອຍ ແລ້ວກໍມື້ນີ້ຜົມຈະພາໄປຢ້ຽມໄປຢາມນ້ອງເທີນເນາະ ດົນໆເທື່ອໜຶ່ງເຮົາໄປເນາະ. ບໍ່ຮູ້ວ່າລາວຊິຢູ່ເຮືອນບໍ່ ບໍ່ລາວໄປໃສແລ້ວຕອນນີ້ ວ່າລາວໄປວຽກບໍ່ ຍັງບໍ່ທັນໄດ້ກັບມາບໍ່ທຸກຄົນ. ເຮົາຍັງບໍ່ຮູ້ເລີຍໄດ໋ນີ້ ເຂົ້າໄປເລີຍ ແລ້ວກໍບໍ່ໄດ້ນັດນ້ອງເພິ່ນເດ້. ຊ່ວງນີ້ພໍ່ໃຫຍ່ສີຫອມເພິ່ນກໍບໍ່ໄດ້ມາເນາະ. ນີ້ເຮືອນຂອງນ້ອງເທີນ. ປົກກະຕິມານີ້ໄດ້ຍິນສຽງໝາເຫົ່າໄດ໋ບາດນີ້ ແຕ່ວ່າຕອນນີ້ບໍ່ໄດ້ຍິນແຫຼະ ງຽບໄປໃສແຫຼະ. ສົງໄສວ່າຫຼານເພິ່ນຍັງບໍ່ທັນມາແຕ່ໄຮ່ມາແຕ່ສວນ. ແຕ່ວ່າກະພ້າທີ່ເພິ່ນເຄີຍໃສ່ ເພິ່ນເຄີຍອອງກະນີ້ ໂອ້ ເພິ່ນໜ້າຈະມາຢູ່. ນີ້ຄືກະພ້ານ້ອງເພິ່ນນະ. ໂອ້ ມາຕະບໍ່ເພິ່ນ ຈຸຕິຕາລແກ ມັນລາວອະມາ ອັນວ່າຕົງລາວ. ອຸ້ຍ ຫຼານເພິ່ນວ່າ ໂອ້ ຄົນລາວລຸ່ມມາອີກແລ້ວ ເພາະວ່າເຮົາເວົ້າພາສາລາວແລ້ວເພິ່ນຄິດວ່າຄົນລາວລຸ່ມນີ້. ໃຊ່ໄງຍາຕິຕາເລີຍ ເດ້ ເຮົາຖາມວ່ານ້ອງເພິ່ນ ພໍ່ຂອງນ້ອງເທີນວ່າ ອັນນ່າ ຖາງໄຮ່ຈັກມື້ແລ້ວ ເພິ່ນວ່າຍັງບໍ່ທັນໄດ້ຖາງ. ໂອ້ ສະບາຍດີຫຼານ ສະບາຍດີບັນຊວນ. ໂອ້ ເພິ່ນຢູ່ນີ້ ເຮົາຄິດວ່າເຈົ້າຍັງບໍ່ທັນມາແຕ່ໄຮ່ ຍັງບໍ່ທັນມາແຕ່ສວນ. ໂຢ ຊັກເຄື່ອງ ວິຖີຊີວິດຍາມແລງ. ເຢ ພໍດີໄກ່ເຈົ້າກໍເຂົ້າລົກເລີຍພໍດີເນາະ. ເພິ່ນກໍຕັກນ້ຳ ແລ້ວກໍຊັກເຄື່ອງຊັກອີ່ຫຍັງຫຼາຍໆຢ່າງ ຕອນບັນຍາກາດທີ່ວ່າຕາເວັນຕົກດິນແລ້ວ. ໜາວຕະຕຽງ ມາ ຢ່າຢອງໃຫ້ຕຽງ. ໃຜອັນນີ້? ໂອ້ ອັນນີ້ຫ້ອງນ້ຳ ຕົວນີ້ຈະເປັນຫ້ອງນ້ຳ. ຄອບຄົວເພິ່ນກໍມີຫ້ອງນ້ຳແລ້ວເດ້ ຄອບຄົວຫຼານເພິ່ນ. ບັນຍາກາດທີ່ອ້ອມຮອບເຮືອນຫຼານເພິ່ນກະພູຜາປ່າໄມ້ ແລະກະທຳມະຊາດທີ່ງາມໆ ສວຍໆ ຈັ່ງຊີ້ເລີຍທຸກຄົນເອີຍ. ນ້ຳນີ້ກະໄຫຼສະບາຍເລີຍ ບໍ່ຂາດສາຍ. ໜ້າຈະເປັນທໍ່ດຽວກັນທີ່ມາແຕ່ເຮືອນຂອງອາວເຕີມເພິ່ນ ນີ້ໃກ້ໆກັນເດ້ ຕິດກັນເລີຍ ຈະເປັນພີ່ນ້ອງກັນນະ. ພໍ່ຂອງຫຼານເພິ່ນກະພີ່ອ້າຍ ຫຼືວ່າອ້າຍຂອງອາວເຕີມ. ໜ້າຕາເຂົາເຈົ້າກໍຄ້າຍໆຄືກັນເລີຍ ຈະເປັນພີ່ນ້ອງກັນ ພໍ່ດຽວກັນ. ໂອ້ໂຫ ບັນຍາກາດຍາມແລງກະ ກ້ອງກໍມັນກັນສັ່ນກໍບໍ່ຄ່ອຍໄດ້ປານໃດ ກໍຄືໄກ່ເຂົ້າລົກເບິດແລ້ວ. ທາງນີ້ໄກ່ນີ້ປອດໄພ ທາງບ້ານຄົມນີ້ທຸກຄົນ ໄກ່ຕາຍຫ່າໝົດເລີຍ. ຄອບຄົວພໍ່ແມ່ຄົມບໍ່ໄດ້ລ້ຽງໄກ່ແລ້ວຊ່ວງນີ້ ໄກ່ໄປເບິດແລ້ວ. ໂອ້ ອັນນີ້ໄກ່ພັນ ວິ ຕະເຢັນຕະຣຽນຕຣວຍຍານເນາະເວີຍ. ເຮົາເຫັນໄກ່ພັນໂຕໜຶ່ງ ເຮົາຄິດວ່າເຂົາເຈົ້າລ້ຽງຕັ້ງແຕ່ນ້ອຍ ເຂົາຊື້ມາແຕ່ເມືອງ ຊື້ແມ່ ແມ່ມັນແບບນີ້ ແລ້ວກະເຮົາຖາມມັນ ມັນເຄີຍໄຂ່ແລ້ວບໍ່? ຍັງ. ໄງຕົງເກົາຫົວອາຫານນີ້ຈຽມນະ ອັນຕິຣຽນຫຼືອະ? ອໍ ບໍ່ນີ້ມັນຂີ້ໃສ່. ອໍ ຫາກະເອົາມາລ້ຽງນີ້ຍັງບໍ່ທັນໄດ້ຮອດອາທິດໜຶ່ງບໍ? ປະມານອາທິດໜຶ່ງ ຍັງບໍ່ທັນຮອດ 10 ມື້. ເຮົາຄິດວ່າໄດ້ເດືອນໜຶ່ງ. ໄກ່ພັນນີ້ມັນຕ້ອງໄດ້ໃສ່ຫົວອາຫານບໍ່ທຸກຄົນເອີຍ? ມັນຈຶ່ງໄຂ່ບໍ ຫຼືວ່າຈັ່ງໃດ? ເຮົາບໍ່ຮູ້ເນາະ ເຮົາບໍ່ຊ່ຽວຊານເລື່ອງນີ້. ໄກ່ອັນນີ້ມັນບໍ່ຈຳເປັນໂຕຜູ້ ມັນປະສົມກັນເອງເລີຍ ຫຼືວ່າມັນແນວໃດ ເຮົາກໍບໍ່ຮູ້ນະ ບໍ່ເຄີຍລ້ຽງນະທຸກຄົນເນາະ. ນີ້ ອັນນີ້ໃຜ ນ້ອງຊາຍເຈົ້າບໍ່ ຫຼືວ່າອ້າຍ? ອ້າຍ. ຕົວໝໍລະກະຕົວມຽງລອຍ ເຂົາວ່າອີຫຍັງຄືວ່າຈັບໜ້າໄປຫຍັງ ຕົວໝໍນະ ໂຈງອັນເດີ ຂະໜາດໂຈແຕ່ເດີຢູ່ ບໍ່ກິນກໍ ອ້າຍຂອງນ້ອງເທີນ ຈັບໜ້າວ່າຊິໄປຍິງປາບໍ່? ແຕ່ກີ້ບໍ່ເຫັນບ້ອງຫູ ອັນນີ້ບ້ອງຫູແລ້ວ. ໂອ້ຍ ຢ່າເປັນນັກເລງເດ້ ຫຍອກເພິ່ນ ຫຍອກເພິ່ນ. ອັນນີ້ຄືອ້າຍກົກ ຫຼານນ້ອງເທີນ ເອີ້ນນ້ອງເທີນ ອ້າຍເນາະ ບໍ່ແມ່ນນ້ອງ. ງາປວນກັນນະໂປະກັນ ເຂົາຊິໄປຍິງອັນນ່າ ນ້ຳເຊຢູ່ທາງບ້ານຄົມພຸ້ນແຫຼະທຸກຄົນ. ຄົມກໍຕິດກັບບ້ານພຸ້ນແຫຼະ ມັນຕິດກັບນ້ຳເຊ ບ້ານບ່າວຄົມ ຕິດກັບບ້ານຕະໂລຍເລີຍ. ນີ້ບັນຍາກາດ ອີກຈັກມື້ຊິໄດ້ຍິນຂ່າວດີ ອ້າຍໄດ້ຍິນຢູ່ ບ່າວໄດ້ຍິນຢູ່. ໂອ້ ຄົນທາງໃດ? ຄົນມາທາງຫວຽດບໍ່? ແຕ່ຢວນ? ແວ່ນບໍ່ນະ? ປາລູ ປາລູຕ່າງຕົວຕໍ່ຫະ? ອໍ ນີ້ເລີ່ມມີຄົນລົມແລ້ວໄດ໋ບາດນີ້ ຄົນທີ່ວ່າ ຄົນບ້ານໃກ້ຄຽງ ເຮືອນຄຽງນີ້ເອງ ຢູ່ທາງໄກໆພຸ້ນແຫຼະ ໄປທາງກາຍບ້ານຄົມໜ້ອຍໜຶ່ງ ມີຄົນສົນໃຈຢູ່ແລ້ວ ຫຼານເພິ່ນ. ເອົາ ຂໍໃຫ້ໄດ້ເດີ ຂໍໃຫ້ສົມຫວັງນະ. ຫາກຈະບໍ່ໄດ້ຊັກອັນນ່າ ເຄື່ອງຜູ້ບ່າວຈະຕິ. ເອີຍ ຫຍອກຫຼານ ຫຍອກເກີນໄປ. ມາ ຈອນໄມ້ຕະໂດຍຫັ້ນເກ. ໄມ້ມຳຕະ. ອໍ ເຮົາຖາມເນາະ ຫຼານເພິ່ນວ່າກຳລັງອັນນ່າ ໜຶ້ງເຂົ້າບໍ່ ຫຼືວ່າພໍ່ລາວ ຍາຈິນ ຫຼັງຍາຖອຍ ເຂົາເຈົ້າຫຸງເຂົ້າເນາະ ຫຸງເຂົ້າຈາວ. ພໍ່ ຫຼືວ່າອ້າຍເພິ່ນກໍຫຸງເຂົ້າ ພໍດີຫຼານເພິ່ນກໍຊັກເຄື່ອງເນາະ. ຕັບຕະຈາກໍແມ່ ຕາດໄວ້ລະມະ. ໂອ້ ພວກເຈົ້າໄປຍິງປາບໍ່ ຫຼືວ່າໄປສະຫ້ວຍ? ໄປບໍ່ສວຍງ່າຍ. ໄປພາໝູ່ໄປ ໄງສະຫຼັງໄງປະໄປ. ອໍ ເພິ່ນພາພີ່ນ້ອງ ຫຼືວ່າໝູ່ຄູ່ເພິ່ນໄປຍິງປານ້ຳເຊ ອາງາເຊລະງະ ມາເນາະປະເນຍ. ໂອ້ ພາໄປນ້ຳເຊພຸ້ນ ໄປຍິງປາ. ເມື່ອກີ້ກໍຈະບວຍຕະໄປ. ອ້າວ ມື້ນີ້ເພິ່ນໄດ້ອາຫານປາເດ້ ໄດ້ອາຫານດີເດ້. ເພິ່ນວ່າມີປາຢູ່ໃນພຸ້ນ. ກະພຸ້ນແຫຼະ ພໍ່ເພິ່ນເລີຍເຮັດກິນນະ. ເພາະວ່າເພິ່ນຕອນແລງ ຫຼືວ່າຕອນມື້ກີ້ບ່າຍໆ ເພິ່ນກະໄປກັບໝູ່ຄູ່ໄປຫາປາ ໄປຍິງປາ. ແທ້ຈິງນ້ອງເພິ່ນກະ ຫຼານເພິ່ນກະຍິງເກັ່ງໄດ໋. ເຮົາເຄີຍເຫັນເຈົ້າຍິງປາໃນຊ່ອງອ້າຍສີຫອມ ຍິງເປັນເຊີຍເນາະ ມຸດປາເລີຍ ມຸດນ້ຳເລີຍ. ໄດ້ຫຼາຍຢູ່ບໍ່ຫຼານ? ໄດ້ຈັກໂຕປາ? ໄດ້ຫຼາຍຢູ່ບໍ່? ຫື? ຫຼາຍຢູ່ບໍ່? ໂອ້ ໄດ້ຢູ່ບໍ່? ປະມານຖ້ວຍໜຶ່ງພຸ້ນແຫຼະ ເຕັມຖ້ວຍພຸ້ນແຫຼະ. ພາສາເຮົາເອີ້ນວ່າ ບົນມາຕະເຮືອງ ຕະເຮືອງແປວ່າຖ້ວຍ. ບໍ່ຮອດ ຫຼືວ່າໃກ້ກວ່ານັ້ນອີກ? ອໍ ບໍ່ຮອດເນາະ ບໍ່ເຕັມຖ້ວຍຊ້ຳ ແຕ່ກໍພໍໄດ້ກິນແລງເນາະ. ແລ້ວກໍພີ່ນ້ອງຂອງອັນນ່າ ພໍ່ຫຼານເທີນ ເຂົາມີສາມອ້າຍນ້ອງ ທາງພຸ້ນກໍຈະເປັນລຸງ ເຮືອນລຸງຂອງຫຼານເພິ່ນນະ ຈະເປັນອ້າຍກົກຂອງພໍ່ເພິ່ນ. ກໍມີອີກຫຼັງໜຶ່ງຢູ່ເທິງ ຫຼັງຈາກລຸງເພິ່ນຢູ່ພຸ້ນກໍຈະເປັນພໍ່ຂອງນ້ອງເທີນ ຫຼັງຈາກພໍ່ນ້ອງເທີນກໍເຕີມຄົນດອຍ ເຮືອນຢູ່ລຸ່ມໃກ້ໆກັນ ພີ່ນ້ອງກັນ. ພໍດີເຕີມຄົນດອຍກໍເອົາເມຍ ກໍຄືລະ ເຕີມຄົນດອຍກໍເອົາອັນນ້ອງສາວຄົມເຜົ່າກະໂດ ແມ່ຂອງເຕີມຄົນດອຍ ຈະເປັນປ້າ ປ້າແທ້ໆ ປ້າຂອງຄົມເຜົ່າກະໂດ. ເພາະສະນັ້ນຈະເປັນພີ່ນ້ອງໃກ້ຄຽງກັນເລີຍນະ. ອັນນີ້ຄືຂ້າງເທິງເຮືອນ ເຢີ ອັນນີ້ຫຼານເພິ່ນເດ້. ຂ້າງເທິງເຮືອນ ເບິ່ງ ຊິເບິ່ງໜ້ອຍໜຶ່ງ ໄວ້ນັ້ນເນາະ ເນາະ ຫຼັງນາ ເຮົາສ່ອງເບິ່ງໜ້ອຍໜຶ່ງ ເຮືອນເພິ່ນໄດ້ ເພາະວ່າເຮົາເປັນ ເປັນເຮືອນອ້າຍກໍວ່າກັນ. ຢູ່ຂ້າງໃນກໍກວ້າງເຕີບເດ້. ແລ້ວກໍຊິມີເຂົ້າ ອັນນີ້ຄືເຂົ້າ ບໍ່ຮູ້ວ່າຈັກສອບເຂົ້າເພິ່ນປະມານນີ້ ໜ້າຈະກຸ້ມຢູ່ ກິນກຸ້ມຢູ່ເດ້. ນີ້ ເຂົ້າເປືອກກໍບໍ່ພໍເທົ່າໃດຄົນຫັ້ນນະ ຢູ່ເຮືອນນ້ອງເພິ່ນ. ອັນນີ້ຈະເປັນເຮືອນໃຫຍ່ ເຮືອນຮັບແຂກຮັບຄົນ ແລ້ວກໍເຮືອນນອນຢູ່ເທິງ. ແຕ່ເຮືອນທາງລຸ່ມນີ້ກະຈະເປັນເຮືອນເຂົາເຈົ້າເຮັດຢູ່ຄົວກິນ ຫຼືວ່າເຮືອນຄົວ. ນີ້ ອ້ອມແອ້ມດ້ວຍໄມ້ໄຜ່. ຍັງເຮັດຫຍັງຢູ່? ເອົານ້ຳອີກບໍ່? ຫຼານເພິ່ນຍັງເອົານ້ຳອີກ ເນື່ອງຈາກຊັກເຄື່ອງ. ວິຖີຊີວິດຊາວເທີນຊົນເຜົ່າກາໂດ. Măng ke ong no ke mun trai lăng ta mo lem then de ke. Ndai. Mà thầy mình trai thế ke thầy. Đợi ke. ອໍ ນ້ຳແມ່ນແລ້ວ ຜົມເມື່ອກີ້ກຳລັງເວົ້າຢູ່ ນ້ຳຕົວນີ້ມັນກຳລັງເອົາຈາກເຂື່ອນເຕີມຄົນດອຍພຸ້ນ ຈະເປັນທໍ່ສາຍດຽວກັນ. ນ້ຳຕົວນີ້ບໍ່ເຄີຍຂາດເດ້ ບໍ່ເຄີຍ ນ້ຳລອຍກໍແກຣກກັນເນາະ. ຍາມຮອດຫ້ອງນ້ຳ ເດັກນ້ອຍເຂົ້າຫ້ອງນ້ຳ ໄດ້ຍິນສຽງຄົມແລ້ວກໍຕື່ນແລ້ວບາດນີ້. ຫ້ອງນ້ຳເພິ່ນບໍ່ໄດ້ມີອັນປະຕູໄດ໋ ນີ້ ຄົມຍາມອດແມ່ກໍແລງ ເຮົາຫຍອກເດັກນ້ອຍວ່າຖ້າຜູ້ໃດເຂົ້ານີ້ ເຮົາຊິສ່ອງໄປທາງນີ້. ຄັນເພິ່ນກໍຫົວນີ້ ບໍ່ມີປະຕູ ອ້ອມແອ້ມໄມ້ໄຜ່ຈັ່ງຊີ້ເດີ. ຫ້ອງນ້ຳເພິ່ນມີມຸງສັງກະສີ. ໂອ້ ແນວນີ້ເຮົາບໍ່ກ້າເຂົ້າເອີຍ ຖ້າເຈັບທ້ອງ ຊິຈະເອ. ແຕ່ວ່າຄອບຄົວເພິ່ນ ເພິ່ນຊິຈື່ໄດ໋ເນາະ ເວລາເຈັບທ້ອງ ຫຼືວ່າອີ່ຫຍັງກໍແລ້ວກັນທຸກຄົນ ເວລາຊິເຂົ້າຫ້ອງນ້ຳກະ ເພິ່ນກໍຊິຈື່ຢູ່ ຜູ້ໃດທີ່ບໍ່ເຫັນກະຕ້ອງໄດ້ເອີ້ນກ່ອນວ່າຜູ້ໃດເຂົ້າຫ້ອງນ້ຳ ຖ້າເຂົາປາກວ່າ ເອີ ຂ້ອຍເດີ ກໍແລ້ວ ບາດນີ້ຈື່ສຽງຈື່ຄົນຢູ່. ແຕ່ວ່າສົມມຸດວ່າແຂກຄົນມານີ້ ເຍີຍ ແລ້ວບາດນີ້. ເອົາ ຫຼານນີ້ກໍຊ່ວຍເພິ່ນອີກ ເອົານ້ຳຂຶ້ນເທິງ ຂຶ້ນເທິງແລ້ວ. ເຈົ້າຈະເຮັດຫຍັງຕໍ່? ອາບນ້ຳບໍ່ຫຼານ? ເຈົ້າຊິອາບນ້ຳບໍ່? ບໍ່ອາບແລ້ວ ມາແຕ່ເຊແລ້ວ. ເພິ່ນວ່າມາແຕ່ເຊແລ້ວ ແລ້ວລາວບໍ່ອາບ. ເຈົ້າຊິເຮັດຫຍັງຕໍ່ຕອນນີ້? ບໍ່ ເອົາມາລຳໄປຕາກໃຫ້ເຈ້. ຕົວເປັນຊະ ຕົວເປັນໄງຕົວມາ. ໂອ້ ລາວວ່າ ເອົາວິດຍາຈີເຈົ້າໄໝ? ລາວວ່າຫຼັງຈາກຕັກນ້ຳແລ້ວ ຫຼັງຈາກກິນເຂົ້າກິນນ້ຳແລ້ວ ເພິ່ນວ່າຊິໄປຍິງປານ້ຳເຊພຸ້ນນະ ກາງຄືນເລີຍ. ອັນເທນະຫຍັງພໍ ເລື່ອງໂມ ເອົາມາເຖາະ ເຖາະຫົ່ມ ນະໄມ ອໍ ຫຼານເພິ່ນວ່າ ຫຼັງຈາກກິນເຂົ້າກິນນ້ຳກໍໄປກັບອ້າຍເພິ່ນໄປ ຄືມື້ກີ້ນະ ອ້າຍເພິ່ນກັບນາ ຊິໄປນ້ຳເຊພຸ້ນ ເພິ່ນຊິໄປເຝົ້າເບິ່ງພວກອ້າຍເພິ່ນຍິງປາຢູ່ນ້ຳເຊນະ. ນີ້ເພິ່ນທີ່ພາໄປເປັນໝູ່ເປັນຄູ່ຫຼາຍໆຄົນ ກໍພໍໄດ້ມີອາຫານມື້ອື່ນເຊົ້າ. ອີແລະເພິ່ນວ່າຈະມາຕາມຫຍັງ ອີແລະເພິ່ນເນາະ ມື້ອື່ນເຊົ້າເພິ່ນຊິໄປລົກມັນຢູ່ບ້ານພຸ້ນ ໄກນະ ໄປທາງຕິດຊາຍແດນລາວຫວຽດນາມພຸ້ນແຫຼະ ບ້ານອາຍົງທາງພຸ້ນ. ນີ້ອາກາໝູ່ເອີຍ ເຮົາກໍມາແລ້ວບໍ່? ນະ ເຮັດເຖາະ ໄປອີກຍາມແລ້ວນີ້ບໍ່? ອາມຫັ້ນແຫຼະ ພໍ່ແມ່ເພິ່ນບໍ່ໄດ້ໄປ ໄປແຕ່ຈຸຫຼານເພິ່ນໄດ໋ ຈຸນ້ອງໆເພິ່ນໄປ. ມື້ອື່ນເພິ່ນຊິໄປລົກມັນວ່າ. ຊ່ວງນີ້ກະອາລິມາ ມຸໂລມາມາ ພັນອາລິມາ ມັນຕົ້ນ ງິນ ງິນບາດ ງິນຫາຍ ໂລພັນ 1,200 1,200 200 ດົງ ປະມານນີ້ແຫຼະ ກໍບໍ່ຮູ້ ກໍປະມານ 1,000 ກີບ. ຄັນປະຢວນປະລາວລະມາ ມຸງງິນນຳປະລາວ ມາລິງກິນໃຫຍ່ ເອີຍ ຈ້ຳປະລາວ ເອີຍ ຈ້ຳ ປະມານ 1,000 ກີບທຸກຄົນນະ ປະມານນັ້ນແຫຼະ. ແຕ່ນໍ ຣໍເນາະ ຣໍຍາ ເນົາເຈາະເນາະ ໄມ່ ຕົວນີ້ຈະເປັນສວນເຂົາເຈົ້າປູກຜັກ ແຕ່ວ່າບໍ່ໄດ້ຫົດໄປເລີຍ. ໂອ້ ຜັກອີຄູ ທີ່ຄົມເຄີຍປ່ອຍຄລິບແຕ່ກີ້ໃຫ້ທຸກຄົນໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນວິຖີຊີວິດນ້ອງເພິ່ນ ຫຼານເພິ່ນ ອີຄູຕົວນີ້ແຫຼະ ເພິ່ນມາປູກຢູ່ສວນແດ່ຈັກໜ້ອຍ. ກະບໍ່ຄ່ອຍໄດ້ປູກອີ່ຫຍັງຫຼາຍຢ່າງ ກະມີຢາສູບນຳແດ່. ສ່ວນຫຼາຍເຂົາເຈົ້າປູກຜັກນີ້ ປູກຢູ່ໄຮ່ເລີຍ ຢູ່ສວນໝົດເລີຍ. ເວລາຄ່ຳແລງລົງມາ ຄ່ຳປະມານສ່ຳນີ້ນີ້ ເຂົາເຈົ້າຊິເອົາຜັກທີ່ເຂົາເຈົ້າປູກມາແຕ່ໄຮ່ ເອົາມາເລີຍ ເອົາມາບ້ານເລີຍ ເພື່ອເຮັດກິນເຮັດຢາກ. ໂອເຄ ຂອບອົກຂອບໃຈຫຼາຍໆຫຼານ. ເອົາ ອັນນີ້ຄືເຮົາໄດ້ເຫັນເລັກໆນ້ອຍໆ ວິຖີຊີວິດຫຼານເພິ່ນ ຍາມບັນຍາກາດຍາມແລງໆ. ຕອນນີ້ຄົມຊິຍ່າງເມືອທາງເຮືອນບ່າວເຕີມ ຫຼືວ່າເຕີມຄົນດອຍ. ນີ້ກໍບໍ່ໄກປານໃດ. ຕົວນີ້ຄືເຮືອນເຕີມຄົນດອຍ. ເພິ່ນບໍ່ຢູ່ແລ້ວ ເພິ່ນເຂົ້າປ່າແລ້ວ. ວ່າຕັ້ງໃຈຊິໄປຫາຫຼິ້ນນຳເຕີມຄົນດອຍ ບໍ່ໄດ້ມີສັນຍານເດ້ທຸກຄົນ ແລ້ວກໍເລີຍເຮົາບໍ່ໄດ້ແຊັດຫາເພິ່ນແດ່ ທັງບໍ່ໄດ້ແຊັດຫາ ແລ້ວກໍເພາະມັນບໍ່ມີສັນຍານ ແຊັດຫາບໍ່ໄດ້. ເວລາມາຍາມນີ້ກໍໄດ້ເຈີ ບາງທີກໍບໍ່ໄດ້ເຈີ. ບ້ານເພິ່ນກໍບໍ່ມີສັນຍານ ບ້ານຄົມເຜົ່າກະໂດກໍບໍ່ມີສັນຍານຄືກັນເດ້ ເນັດກໍບໍ່ມີ. ເອົາ ນີ້ຄືເຮືອນເຕີມຄົນດອຍ ເພິ່ນບໍ່ຢູ່ແລ້ວ. ນີ້ ເຮົາເຈີຢູ່ເຮືອນເພິ່ນນີ້. ເອົາ ທຸກຄົນເອີຍ ເບິ່ງມາຮອດນີ້ກໍຂໍຂອບອົກຂອບໃຈທຸກຄົນຫຼາຍໆ ທີ່ໄດ້ຮັບຊົມ ໄດ້ເບິ່ງ ໄດ້ເຫັນນະ ໃນຊ່ອງຄົມຊົນເຜົ່າກະໂດ ທີ່ຄົມມາມື້ນີ້ກະວ່າຊິມາຫຼິ້ນນຳເຕີມຄົນດອຍ ແຕ່ວ່າເພິ່ນບໍ່ຢູ່ເນາະ ຖ້າເພິ່ນປະດົນເພິ່ນບໍ່ຢູ່ ແລ້ວກະພໍດີກະຊິແວ່ໄປເບິ່ງຕາມຕິດວິຖີຊີວິດຫຼານເພິ່ນ. ອັນນີ້ກະຫຼານຄືກັນ ພີ່ຊາຍ ຫຼືວ່າອ້າຍຂອງຫຼານເທີນ. ຂໍທຸກຄົນຢູ່ດີມີແຮງ ສຸຂະພາບແຂງແຮງທຸກຄົນ. ພົບວິດີໂອຖັດໄປວ່າເຮົາຊິໄປຢູ່ໃສນະ. ຊ່ວງນີ້ກໍບໍ່ໄດ້ໄປໃສແດ່ ເນື່ອງຈາກວ່າຢູ່ບ້ານ. ໂອ້ ບັນຍາກາດກໍຊິຕົກໄດ໋ ຕອນນີ້ປະມານ 6 ໂມງແຫຼະ ຊິເຂົ້າ 7 ໂມງຍັງ. ໂອເຄທຸກຄົນ ໂຊກດີ.